ຄລິບນີ້ມາຄັ້ນສົ້ມຜັກກິນເອງງ່າຍໆ. ວິທີນີ້ຄັ້ນສົ້ມຜັກອອກມາແລ້ວສົ້ມຜັກບໍ່ເນົ່າ. ໄດ້ຜັກກາດຕີນໝີມາຈາກຮ້ານຫວຽດຮ້ານຈີນ ແລ້ວກໍເອົາມາລ້າງທຳຄວາມສະອາດ. ຈາກນັ້ນກໍມາຊອຍເປັນຕ່ອນຕາມໃຈມັກເລີຍ ແລ້ວກໍເອົາເກືອມາໂຮຍໆໃສ່ ໂຮຍເປັນຊັ້ນເປັນຊັ້ນຂຶ້ນໄປ ແລ້ວກໍພັກໄວ້ປະມານຊົ່ວໂມງຫາ 2 ຊົ່ວໂມງ ໃຫ້ຜັກອ່ອນຍຸບລົງໄປ. ຖ້າຫາກແຊ່ໄປແລ້ວຜັກຍັງບໍ່ໄດ້ອ່ອນເທື່ອ ຢ່າຟ້າວເອົາມາຄັ້ນເດັດຂາດ ເພາະວ່າຜັກຈະແຕກຈະຫັກໄດ້. ໃຫ້ແຊ່ຕື່ມໄປອີກຈົນກວ່າຜັກຈະອ່ອນ ແລ້ວກໍເອົາມາຄັ້ນມານວດຈົນກວ່ານ້ຳຂຽວໆຫື່ນໆຫັ້ນນະຈະອອກມາ. ນາງກໍຄັ້ນກໍນວດໄປຈົນກວ່າແນວຂິວໆຫັ້ນເພິ່ນຊິອອກເບິດ. ຫຼັງຈາກນັ້ນກໍເອົາມາລ້າງນ້ຳເກືອອອກ. ນາງລ້າງນ້ຳເກືອອອກປະມານສີ່ຫ້ານ້ຳ. ນ້ຳສຸດທ້າຍໃຫ້ປັ້ນນ້ຳອອກດີໆ. ນາງກໍຈະໄດ້ຜັກໜຶ່ງຖ້ວຍເຝີ ແລ້ວເອົາລົງມາໃນຊາມໄດ້ເລີຍ. ຫຼັງຈາກນັ້ນນາງກໍຈະມາປຸງໃສ່ເກືອໜຶ່ງບ່ວງພູນໆ ໂຮຍໆລົງໄປໃຫ້ທົ່ວຜັກແບບນີ້ເລີຍ ແລ້ວກໍໃສ່ແປ້ງນົວລົງໄປຕາມໃຈມັກເລີຍ. ຖ້າຜູ້ໃດບໍ່ມັກກໍບໍ່ຕ້ອງໃສ່ເດີ. ແລະນີ້ກໍຄືນ້ຳເຂົ້າມວກ ຫຼືວ່ານ້ຳຕົ້ມເຂົ້າ. ຜັກໜຶ່ງຖ້ວຍ ນາງກໍຈະໃສ່ນ້ຳໄປໜຶ່ງຖ້ວຍເຊັ່ນກັນ. ໃສ່ນ້ຳເຂົ້າມວກລົງໄປ ແລ້ວກໍໃຊ້ມືຫັ້ນຊາວໆ ນວດໆໄປຈົນກວ່າເກືອກັບແປ້ງນົວຫັ້ນຈະລະລາຍດີ. ລົດຊາດທີ່ປຸງແລ້ວກໍຈະໄດ້ປະມານເຄັມໆນົວໆ ແຕ່ວ່າບໍ່ໄດ້ເຄັມເກີນໄປ ເພາະວ່າຖ້າຫາກເຄັມເກີນໄປ ຜັກກໍຈະບໍ່ສົ້ມ, ຖ້າຫາກຈາງເກີນໄປ ຜັກກໍຈະເນົ່າ. ແຕ່ວ່າພອງຕາມຂອງຂ້ອຍຫັ້ນພໍດີພໍດີເລີຍ ແລ້ວກໍເອົາໄປໃສ່ກັບໃສ່ກ່ອງໄວ້. ຂ້ອຍບໍ່ມີກັບມີກ່ອງເນາະ ຂ້ອຍກໍໄດ້ໃສ່ຖົງຢາງນີ້ໄວ້ເລີຍ ແລ້ວກໍປະໄວ້ອຸນຫະພູມຫ້ອງຫັ້ນ 2 ຫາ 3 ຄືນກໍໄດ້ກິນແລ້ວ. ລອງເອົາໄປເຮັດກິນລອງເບິ່ງເດີ.